ມື້ນີ້ຊິມາທຳການໂປ້ສີລົດເດີ້ ໂປ້ສີດ້ວຍຕົນເອງ. ຄືໂຕນີ້ນີ້ ເຮົາຊິເອົາໂຕນີ້ອອກ ເພາະວ່າເດີມໆຫຍັງນີ້ ເຈົ້າຂອງເດີມເຂົາເຈາະຮູແລ້ວກໍໃສ່ໄຟສະປອດໄລ້ ດຽວນີ້ມັນເພແລ້ວ ດຽວນີ້ ດຽວຊິທຳການເອົາອັນນີ້ອອກ ແລ້ວກໍດາມທາງໃນ ໂຕນີ້ຄືກັນ ສອງເບື້ອງ. ໂຕນີ້ມັນຫ້ອຍແຫວ່ງໜ້ອຍໜຶ່ງ ດຽວເອົາມາໂປ້ດ້ວຍຕົນເອງເບິ່ງ ແຕ່ເຖິງຊິບໍ່ສ່ຳມືອາຊີບກໍ ແຕ່ກໍຍັງໄຄກວ່າມີໄອ້ນີ້ຢູ່ໃນນີ້. ກ່ອນອື່ນໝົດເຮົາກໍຕ້ອງມ້າງນັອດກ່ອນນີ້ ມັນມີນັອດແຕ່ລະຈຸດນີ້ ຕາມແຄມນີ້ ຂ້າງໆ ແລ້ວກໍໂຕນີ້ ມ້າງອອກມາແລ້ວລຽບຮ້ອຍ ມີຟອງນ້ຳອີກໂຕນີ້. ໂຕນີ້ບຸບ ບຸບທາງກາງ ໜ້າຈະແມ່ນເຈົ້າຂອງເດີມຖອຍຕຳກົກໄມ້ບໍ ບຸບທາງກາງ. ດຽວເຮົາທຳການເອົາດອກໄຟໂຕເກົ່ານັ້ນອອກ ຂັດລ້າງດ້ວຍນ້ຳກ່ອນເດີ້ ລ້າງນ້ຳຫຍັງຖູຄັກແນ່ກ່ອນ ກ່ອນຊິຂຶ້ນໂຄງທຳການຈອດໂປ້. ດາມແລ້ວລຽບຮ້ອຍ ຕອນດາມນີ້ເຮົາໃສ່ເຫຼັກນະເດີ້ ເຫຼັກຕາໜ່າງໂຮງສີ ເລືອກເອົາໂຕລາຍນ້ອຍໆ ລາຍຖີ່ໆ ໂຕນີ້ກໍດາມເບິດສອງເບື້ອງ. ຈາກນັ້ນມາກໍຕຽມໂປ້ສີ. ໂປ້ສີ ອັນນີ້ຄັ້ງໜຶ່ງ ໂປ້ຄັ້ງໜຶ່ງໂຕນີ້ ເຮົາຕ້ອງໂປ້ຫຼາຍໆເທື່ອ ອາດຈະເປັນສາມສີ່ຄັ້ງ ໂປ້ຈົນມັນເຕັມນີ້ ຈົນມັນເຕັມແລ້ວຈັ່ງຂັດ. ໂຕນີ້ເຮົາກໍໂປ້ຄັ້ງທີໜຶ່ງໂຕນີ້. ໂປ້ສີສາມລຳລຽບຮ້ອຍ ຈົນມັນນູນ ຜ່ານໄປ 2 ຊົ່ວໂມງ. ອັນນີ້ມັນເຢັນແລ້ວ ມັນຊິແຂງ ແຂງຄືກ້ອນຫີນນີ້. ຈາກນັ້ນກໍ ເຮົາກໍທຳການຂັດ ຂັດໂດຍກະດາດຊາຍເບີ 100 ແຕ່ວ່າຊ່າງຊິໃສ່ເຄື່ອງຈັກນີ້ ໃສ່ຈັກນີ້ຂັດ. ຖ້າໃສ່ເບີຫຍາບຫຼາຍແລ້ວ ໂຕນີ້ມັນຊິຂຸອອກເບິດ. ສຳລັບຊ່າງຊິໃສ່ເບີ 100 ເອົາ ມັນຈຶ່ງອອກເບົາໆນີ້. ຂັດຫຍາບແລ້ວສົມບູນ ຕໍ່ມາແມ່ນເກັບງານຮອຍເປັນຂຸມ ຄືຕົວຢ່າງໂຕນີ້ນີ້ ເປັນຂຸມນີ້ ແຕ່ລະບ່ອນຂຸມ ເກັບງານໂຕເປັນຂຸມນີ້. ຜ່ານການຂັດ ເກັບຮອຍໂຕມັນເປັນຂຸມ ຂັດລົງກະດາດຊາຍເບີ 320 ແລ້ວ ຈາກນັ້ນຈຶ່ງເກັບງານ. ເກັບງານນີ້ ຊ່າງບາງຄົນນີ້ຊິໃສ່ໂປ້ແດງເດີ້ ເກັບຮອຍຕາມົດນີ້ຫຍັງນີ້ ຄືນີ້ໆ ຮອຍລາຍໆນີ້ ຮອຍລາຍໆນີ້ ນີ້ ແຖວໆນີ້ນີ້ ຮອຍຕາມົດ ຮອຍເສັ້ນຜົມ. ຄັນເຮົາບໍ່ມີໂປ້ແດງຫຍັງກໍເອົາຕົວສີໂປ້ເຫຼືອງນີ້ ໂປ້ໃສ່ເທື່ອໜ້ອຍ ປະສົມເທື່ອໜ້ອຍ ເທື່ອໜ້ອຍ ແລ້ວກໍໂປ້ຂຶ້ນ ໂປ້ຂຶ້ນ ແລ້ວກໍຂັດ. ຕອນຂັດເກັບງານນີ້ແມ່ນລົງກະດາດຊາຍເບີ 1000 ເປັນເບີທີ່ລະອຽດ ແລ້ວກໍຂັດປົນກັບນ້ຳນີ້ ລົງກະດາດຊາຍເບີ 1000 ຂັດໃສ່ນ້ຳແລ້ວສົມບູນ ແຕ່ວ່າອາດຈະບໍ່ເຕັມ 100% ແຕ່ກະໄຄກວ່າຕົວເກົ່າຫຼາຍເຕີບຢູ່. ຄລິບນີ້ມັນຊິຍາວເກີນໄປ ລົງສີຄືຊິບໍ່ທັນແຫຼະ ຢ້ານມັນຍາວ. ຄັນຊັ້ນກໍເບິດພຽງເທົ່ານີ້ເດີ ສຳລັບງານໂປ້ສີ. ຂໍຂອບໃຈ.